ໃນວັນທີ 9 ເມສາ 2026 ກົມສື່ສານກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດເລື່ອນຊັ້ນ, ມອບຫຼຽນໄຊແຮງງານ ແລະ ໃບຍ້ອງຍໍ, ພ້ອມທັງເຜີຍແຜ່ເອກະສານຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເຫຼົ່າມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ໃຫ້ກຽດເປັນປະທານໂດຍທ່ານ ພັນເອກ ວັນນະຄອນ ໄພໂລດ ຮອງຫົວໜ້າກົມສື່ສານ, ມີຄະນະກົມ, ພະແນກ, ບັນດາໜ່ວຍງານ, ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ທ່ານ ພັນໂທ ມາລະສິດ ພິມມະວົງ ຫົວໜ້າພະແນກການເມືອງ ໄດ້ຜ່ານຂໍ້ຕົກລົງວ່າດ້ວຍການເລື່ອນຊັ້ນໃຫ້ນາຍຕຳຫຼວດທົ່ວກົມສື່ສານໃນນີ້ ໄດ້ເລື່ອນຊັ້ນຂຶ້ນພັນໂທຈຳນວນສອງສະຫາຍ, ພັນຕີໜຶ່ງສະຫາຍ, ຮ້ອຍເອກໜຶ່ງສະຫາຍ ແລະ ຮ້ອຍໂທສອງສະຫາຍ. ພ້ອມນີ້ຍັງໄດ້ຜ່ານລັດຖະດຳລັດວ່າດ້ວຍການປະດັບຫຼຽນໄຊແຮງງານຊັ້ນສອງ ແລະ ຊັ້ນສາມ, ຫຼຽນກາແຮງງານ, ໃບຍ້ອງຍໍຂັ້ນລັດຖະບານ ແລະ ຂັ້ນກະຊວງປ້ອງກັນຄວາມສະຫງົບ ໃຫ້ນາຍຕຳຫຼວດກົມສື່ສານທັງໝົດ 79 ສະຫາຍ. ໃນນັ້ນໄດ້ຮັບຫຼຽນໄຊແຮງງານຊັ້ນສອງຈຳນວນຫ້າສະຫາຍ, ຫຼຽນໄຊແຮງງານຊັ້ນສາມຈຳນວນ 17 ສະຫາຍ, ຍິງໜຶ່ງສະຫາຍ, ຫຼຽນກາແຮງງານຈຳນວນ 16 ສະຫາຍ, ຍິງໜຶ່ງສະຫາຍ, ໃບຍ້ອງຍໍຂັ້ນລັດຖະບານຈຳນວນ 36 ສະຫາຍ, ຍິງສອງສະຫາຍ ແລະ ໃບຍ້ອງຍໍຂັ້ນກະຊວງປ້ອງກັນຄວາມສະຫງົບຈຳນວນຫ້າສະຫາຍ, ຍິງໜຶ່ງສະຫາຍ. ໂອກາດນີ້ ທ່ານ ພັນເອກ ວັນນະຄອນ ໄພໂລດ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍນາຍ ແລະ ພົນຕຳຫຼວດ ທີ່ສາມາດຍາດໄດ້ຜົນງານທີ່ພົ້ນເດັ່ນ ແລະ ພ້ອມເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍ. ພ້ອມນີ້ ທ່ານຍັງໄດ້ເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເລົ່າເຖິງມູນເຊື້ອປະຫວັດສາດຕະຫຼອດໄລຍະ 65 ປີ ຂອງກຳລັງປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ ພາຍໃນກົມສື່ສານກະຊວງປ້ອງກັນຄວາມສະຫງົບ ໄດ້ຮັບຮູ້ເຖິງທາດແທ້ຢ່າງເລິກເຊິ່ງ ແລະ ບັນດາຫຼາຍເຫດການທີ່ສຳຄັນຂອງວັນດັ່ງກ່າວອີກດ້ວຍ.